ມື້ນີ້ຊະນະໄຊມາທີ່ວັດພະທາດສີໂຄດຕະບູນ ມີທາງເຂົ້າ ທາງເຂົ້າພະທາດ ທາງເຂົ້າພະທາດສີໂຄດຕະບູນ. ມື້ນີ້ບໍ່ມີໃຜນຳທີມ ມື້ນີ້ນຳທີມເອງ ໄປເອງ ມາເອງ ກະຮູ້ເຫັນເອງ. ນີ້ຄືເດີ່ນວັດຂອງພະທາດສີໂຄດຕະບອງ. ນີ້ຄືເສັ້ນທາງ ເສັ້ນທາງເຂົ້າທາດ ເສັ້ນທາງເຂົ້າທາດ ພະທາດສີໂຄດຕະບອງ ເມືອງທ່າແຂກ ແຂວງຄຳມ່ວນ. ນີ້ໄດ້ໝູ່ໜ້ອຍໜຶ່ງ. ທາງເດີ ທາງເຂົ້າ ເຮົາຊິເຂົ້າໄປຮອດພະທາດສີໂຄດຕະບູນແລ້ວ ນີ້ກຳລັງຊິຍ່າງ ນີ້ຄືເພິ່ນ ພະຍາສີໂຄດຕະບູນເພິ່ນ. ທາງເຂົ້າ ມື້ນີ້ມາຜູ້ດຽວ. ມາຜູ້ດຽວ ເພາະວ່າຄວາມຕັ້ງໃຈ ຄວາມຕັ້ງໃຈມື້ນີ້ເຮັດແນວໃດກະມາໃຫ້ໄດ້ ກະເລີຍຕ້ອງມາ. ມື້ນີ້ມີຫຼາຍໆຄົນທີ່ມາພະທາດ. ໃກ້ແລ້ວ ໃກ້ຊິຮອດທາງເຂົ້າແລ້ວ. ໃກ້ຊິຮອດທາງເຂົ້າແລ້ວນີ້ ທາງເຂົ້າ ທາງເຂົ້າພະທາດສີໂຄດຕະບູນ. ນີ້ຮອດທາງເຂົ້າແລ້ວ ນີ້ຜູ້ໃດໄດ້ມາກະມາບູຊາດອກໄມ້ເຂົ້າໄປກະ ຜູ້ເຖົ້າທີ່ເພິ່ນຢູ່ໃນພະທາດສີໂຄດຕະບູນ. ໃຜໄດ້ເຂົ້າມາກະມາກາບໄຫວ້ຊ່ອຍກັນ ມາແລ້ວຊະນະໄຊກະ ຮອດແລ້ວ ຮອດແລ້ວເດີ ພະທາດສີໂຄດຕະບູນ ເມືອງທ່າແຂກ ແຂວງຄຳມ່ວນ. ມື້ນີ້ບັນຍາກາດດີຂະໜາດມື້ນີ້ ບັນຍາກາດກະອຳນວຍຄວາມສະດວກໃຫ້ຫຼາຍ. ສະຖານທີ່ງາມຕາ. ຮອດແລ້ວ ຮອດແລ້ວ ພະທາດສີໂຄດຕະບອງ ສີໂຄດຕະບູນ. ຮອດແລ້ວເດີ ຮອດແລ້ວ ຮອດແລ້ວ. ທ່ານນາໄຊມາຮອດແລ້ວເດີມື້ນີ້. ທ່ານນາໄຊກຳລັງຊິກຽມຂຶ້ນໄປໄຫວ້ທາດສີໂຄດຕະບູນ. ເຈົ້າກໍມາຫຼາຍເດ້ ມື້ນີ້ມາຫຼາຍຄົນ ເຂົາເຈົ້າກໍມານຳເດ້. ຂໍມືແດ່. ເລາະເປັນຫຍັງ? ເລາະກ່ອນເປັນຫຍັງ? ຮະ? ເລາະອ້ອມທາດຈັກບາດ. ເລາະຊອຍ ເລາະໃສ່ກ່ອນບໍ່? ເລາະໃສ່ກ່ອນ. ນີ້ ເພິ່ນກໍມາຫຼາຍມື້ນີ້ ບໍ່ແມ່ນຊິມີແຕ່ຊະນະໄຊມາມື້ນີ້ ຫຼາຍໆຄົນກໍມາຄືກັນ. ບັນຍາກາດດີຂະໜາດ. ທ່ານນາໄຊຮອດແລ້ວ ບູນມາຮອດ ຍ້ອນມາກ່ຽວຮອດພະທາດສີໂຄດຕະບູນ. ເຮົາຊິໄດ້ມາກາບເພິ່ນກ່ອນເນາະ ແລ້ວຈັ່ງຂໍພອນຈາກເພິ່ນ. ມາເດີ ໃຜຢູ່ໃກ້ຢູ່ໄກ ມື້ນີ້ຊະນະໄຊມາແລ້ວ. ມາເດີ ມື້ນີ້ລູກມາກາບໄຫວ້ພະທາດສີໂຄດຕະບູນຂອງເມືອງທ່າແຂກ. ຮອດແລ້ວ ຊະນະໄຊມາຮອດພະທາດສີໂຄດຕະບອງ. ຊະນະໄຊມື້ນີ້ ມາມື້ນີ້ບັນຍາກາດດີຂະໜາດ. ຜູ້ໃດໄດ້ມາກະມາ ຜູ້ໃດໄດ້ມາກະມາເບິ່ງມາຊົມພະທາດສີໂຄດຕະບອງ. ມື້ນີ້ຊະນະໄຊມາຜູ້ດຽວ ແລ້ວກະຖ່າຍຜູ້ດຽວ ກ້ອງໜ້າ ບໍ່ມີໃຜເປັນມືກ້ອງມື້ນີ້ ມາຜູ້ດຽວເລີຍ. ຄົງຊິໄດ້ເຫັນຄວາມສວຍສົດງົດງາມຂອງອົງພະທາດສີໂຄດຕະບູນເນາະ. ຊະນະໄຊຢາກເຂົ້າໄປທາງໃນ ແຕ່ວ່າມັນຂໍອະນຸຍາດ ເພິ່ນສາກ່ອນຈຶ່ງໄດ້ເຂົ້າ. ແຕ່ນີ້ຊະນະໄຊບໍ່ທັນໄດ້ຂໍອະນຸຍາດ ຊະນະໄຊບໍ່ໄດ້ເຂົ້າ. ຊະນະໄຊຖ່າຍທາງນອກກ່ອນ ເພາະວ່າທາງໃນບໍ່ກ້າຖ່າຍ ໃຫ້ເບິ່ງແຕ່ໂຊນທາງນອກສາກ່ອນ ເບິ່ງໂຕພະທາດສີໂຄດຕະບອງ ເພາະວ່າທາງໃນໂບດ ຊະນະໄຊຕ້ອງໄດ້ຂໍອະນຸຍາດຈາກເພິ່ນສາກ່ອນຈຶ່ງໄດ້ເຂົ້າ. ນີ້ ມາມື້ນີ້ຊະນະໄຊຢູ່ແຕ່ພາຍນອກ. ຊະນະໄຊນະເຂົ້າໄປໄດ້ ແຕ່ວ່າຊະນະໄຊຖ່າຍຮູບບໍ່ໄດ້ ຢ້ານເພິ່ນວ່າ. ຊະນະໄຊຊິໃຫ້ເບິ່ງຮອບໆຂອງພະທາດສີໂຄດຕະບອງ. ນີ້ຄືດ້ານຫຼັງຂອງພະທາດສີໂຄດຕະບູນນະ ມັນຊິເປັນນ້ຳຂອງ ນ້ຳຂອງຊາຍແດນໄທລາວ. ອັນນີ້ຄືນ້ຳຂອງຊາຍແດນໄທລາວ. ຕອນນີ້ຊະນະໄຊຢູ່ໂຊນທາງຫຼັງຂອງພະທາດສີໂຄດຕະບອງ. ມາຮອດນີ້ກະຊະນະໄຊບໍ່ມີຫຍັງຫຼາຍ, ຊະນະໄຊກະຂໍກ່າວຄຳວ່າສະບາຍດີ. ຖ້າໃຜຢາກມາຫຼິ້ນມາທ່ຽວກໍມາຫຼິ້ນໄດ້ເດີ, ມາຊົມໄດ້ເດີ, ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ, ພະທາດສີໂຄດຕະບູນ. ເອົາ ພໍກັນສ່ຳນີ້ກ່ອນເນາະ, ບາຍບາຍ.